ສະບາຍດີ, ມື້ນີ້ຂ້າພະເຈົ້າ ຮັ່ງມີ ຈະມານຳສະເໜີກ່ຽວກັບການລົງທຶນຕາມວົງຈອນເສດຖະກິດ. ໃນແຜນພາບນີ້, ວົງຈອນເສດຖະກິດຈະສະແດງດ້ວຍເສັ້ນສີຟ້າ, ຊຶ່ງຈະມີອັດຕາເງິນເຟີ້ທີ່ເປັນເສັ້ນສີແດງເປັນເງົາຕາມຕົວ. ວົງຈອນເສດຖະກິດໂດຍລວມຈະປະກອບມີສີ່ໄລຍະເສດຖະກິດ ແລະ ແຕ່ລະໄລຍະຈະມີຈຸດພິເສດທີ່ແຕກຕ່າງກັນ. ໄລຍະທີ່ເສດຖະກິດຂະຫຍາຍຕົວ ເປັນໄລຍະທີ່ເສດຖະກິດໂດຍລວມເລີ່ມດີຂຶ້ນ, ລາຍໄດ້ຂອງປະຊາຊົນເລີ່ມເພີ່ມຂຶ້ນ, ເຮັດໃຫ້ມີການຈັບຈ່າຍໃຊ້ສອຍ ແລະ ມີຄວາມຕ້ອງການສິນຄ້າເພີ່ມຂຶ້ນ, ຕາມມາດ້ວຍການເພີ່ມຂຶ້ນຂອງການຈ້າງງານ. ທິດທາງໃນການລົງທຶນມີທ່າອ່ຽງໄປໃນທາງທີ່ດີ, ເນື່ອງຈາກອັດຕາເງິນເຟີ້ຂ້ອນຂ້າງຕ່ຳ ແລະ ຕ່ຳກວ່າການຂະຫຍາຍຕົວຂອງ GDP ແລະ ສະຖາບັນການເງິນພາກັນປ່ອຍສິນເຊື່ອໃນອັດຕາດອກເບ້ຍຕ່ຳ ເພື່ອເປັນການກະຕຸ້ນການລົງທຶນຂອງຜູ້ຜະລິດ. ດັ່ງນັ້ນ, ການລົງທຶນທີ່ຈະໃຫ້ຜົນຕອບແທນທີ່ດີໃນໄລຍະເສດຖະກິດນີ້ ແມ່ນການລົງທຶນໃນຫຸ້ນສາມັນ, ໂດຍສະເພາະກຸ່ມທະນາຄານທຸລະກິດຂະຫຍາຍຕົວແຮງ, ເພາະມີຫຼາຍບໍລິສັດຕ້ອງການເງິນທຶນ. ນອກຈາກນີ້ແລ້ວ, ກຸ່ມອະສັງຫາລິມະຊັບກໍເປັນອີກທາງເລືອກໜຶ່ງທີ່ຈະໃຫ້ຜົນຕອບແທນທີ່ດີ, ເພາະເປັນໄລຍະທີ່ມີການຂະຫຍາຍຕົວ ແລະ ມີຄວາມຕ້ອງການສູງທີ່ສຸດ. ໄລຍະເສດຖະກິດຮຸ່ງເຮືອງ ເປັນໄລຍະທີ່ເສດຖະກິດມີການເຕີບໂຕສູງສຸດ, ການລົງທຶນດຳເນີນໄປໄດ້ດ້ວຍດີ ແລະ ຂະຫຍາຍຕົວໄວ, ຜູ້ຜະລິດມີຄວາມໝັ້ນໃຈໃນຜົນຕອບແທນ, ເຮັດໃຫ້ມີການຈ້າງງານເຕັມທີ່. ເມື່ອການຈ້າງງານເພີ່ມຂຶ້ນ, ປະຊາຊົນກໍມີລາຍໄດ້ເພີ່ມຂຶ້ນ, ສາມາດຈັບຈ່າຍຊື້ສິນຄ້າ ແລະ ບໍລິການໄດ້. ດ້ວຍເຫດນັ້ນ, ລາຄາສິນຄ້າຈຶ່ງມີທ່າອ່ຽງສູງຂຶ້ນ, ຊຶ່ງອາດພາໃຫ້ເກີດພາວະເງິນເຟີ້ໃນລະດັບສູງ ແລະ ຈະສູງກວ່າການຂະຫຍາຍຕົວຂອງ GDP. ດັ່ງນັ້ນ, ການລົງທຶນໃນຄຳຈຶ່ງມີຄວາມເໝາະສົມທີ່ສຸດ, ເພາະລາຄາຄຳຈະຜູກຕິດກັບການເໜັງຕີງຂອງອັດຕາເງິນເຟີ້. ໃນເສດຖະກິດຖົດຖອຍ ເປັນໄລຍະທີ່ເສດຖະກິດສຸກງອມ, ເນື່ອງຈາກຕະຫຼາດມີການແຂ່ງຂັນສູງ ແລະ ເລີ່ມຂາດແຄນວັດຖຸດິບໃນການຜະລິດ, ເຮັດໃຫ້ມີການຍາດແຍ່ງກັນ, ພາໃຫ້ຕົ້ນທຶນການຜະລິດສູງ, ໃນຂະນະທີ່ເງິນເຟີ້ກໍຍັງສູງຢູ່, ເຮັດໃຫ້ຜົນຕອບແທນຂອງທຸລະກິດຕ່ຳ, ຜູ້ຜະລິດຈຶ່ງຫຼຸດການຈ້າງງານລົງ, ລາຍໄດ້ຂອງປະຊາຊົນກໍຫຼຸດລົງໄປນຳ. ເຮັດໃຫ້ທ່າອ່ຽງໃນການຂະຫຍາຍຕົວຂອງເສດຖະກິດນັ້ນຕ່ຳລົງ. ສະນັ້ນ, ໃນໄລຍະນີ້ ຄວນລົງທຶນໃນຕາສານໜີ້ ກໍຄືພັນທະບັດຈະດີທີ່ສຸດ, ເພາະອັດຕາຜົນຕອບແທນຄົງທີ່ສະໝ່ຳສະເໝີໃນໄລຍະນີ້ ຈະຍັງສູງກວ່າອັດຕາດອກເບ້ຍທີ່ຈະປັບຕົວລົງໃນຕໍ່ໜ້າ. ເສດຖະກິດຕົກຕ່ຳ ເປັນໄລຍະທີ່ອັດຕາການຂະຫຍາຍຕົວຂອງທຸລະກິດຕ່ຳ, ສືບເນື່ອງຈາກຜົນກະທົບໃນໄລຍະເສດຖະກິດຖົດຖອຍ. ຄວາມຕ້ອງການສິນຄ້າໂດຍລວມຫຼຸດລົງ, ເຮັດໃຫ້ສິນຄ້າທີ່ຜະລິດຂຶ້ນບໍ່ສາມາດຂາຍໄດ້, ເປັນສາເຫດເຮັດໃຫ້ກຳໄລຂອງທຸລະກິດຫຼຸດລົງ, ຊຶ່ງນຳໄປສູ່ການວ່າງງານ. ຍ້ອນການຫຼຸດລົງຂອງກຳລັງການຜະລິດ, ເພື່ອຫຼຸດຜ່ອນຄວາມສ່ຽງໃນການຂາດທຶນຂອງຜູ້ຜະລິດ. ໃນພາກສ່ວນຂອງລັດຖະບານ, ໂດຍສ່ວນໃຫຍ່ແລ້ວແມ່ນມີການນຳໃຊ້ນະໂຍບາຍເງິນຕາ ດ້ວຍການຫຼຸດອັດຕາດອກເບ້ຍລົງ ເພື່ອກະຕຸ້ນໃຫ້ພາກທຸລະກິດມີການປັບຕົວ ແລະ ສາມາດເຂົ້າເຖິງແຫຼ່ງທຶນໄດ້. ດັ່ງນັ້ນ, ໃນໄລຍະນີ້ຄວນຫຼີກລ່ຽງການລົງທຶນ ໂດຍເນັ້ນການຖືເງິນສົດຫຼາຍກວ່າ ຫຼື ອາດຈະແບ່ງສ່ວນເງິນມາລົງທຶນໃນຕາສານໜີ້, ໂດຍສະເພາະແມ່ນພັນທະບັດລັດຖະບານທີ່ມີຄວາມປອດໄພສູງທີ່ສຸດ ຫຼື ລົງທຶນໃນຫຸ້ນຄຸນນະພາບ, ເພາະໄລຍະນີ້ລາຄາຫຸ້ນເຫຼົ່ານັ້ນຈະຕ່ຳ ແລະ ຈະຟື້ນໂຕໃນໄລຍະເສດຖະກິດຖັດໄປ. ດ້ວຍເຫດນັ້ນ, ການສຶກສາທີ່ດີກ່ຽວກັບວົງຈອນເສດຖະກິດ ແລະ ປະເດັນທີ່ປິ່ນອ້ອມວຽກງານເສດຖະກິດ ຈຶ່ງຈະສາມາດຊ່ວຍໃຫ້ທ່ານກຳນົດທິດທາງການລົງທຶນໄດ້ຢ່າງມີປະສິດທິພາບ ແລະ ສ້າງຜົນຕອບແທນໄດ້ຢ່າງເຕັມທີ່ໃນສະພາບເສດຖະກິດທີ່ແຕກຕ່າງກັນ.